າວລາວທ່ຽວໄທມີຄົນພາທ່ຽວບໍ່? ຕອບໄດ້ເລີຍວ່າສາວອນມີຄົນພາທ່ຽວແທ້ເນາະ. ສະບາຍດີທຸກຄົນ, ມື້ນີ້ສາວອນຈະຂໍອະນຸຍາດເນາະ ມາຕອບປະເດັນທີ່ມີຄົນຄອມເມັນເຂົ້າມາຖາມຫຼາຍແຮງທຸກຄົນວ່າ ແມ່ນໃຜພາສາວອນທ່ຽວ? ເປັນແຟນບໍ່ ຫຼືແມ່ນໃຜ? ແລະທີ່ສຳຄັນໃຜຖ່າຍຮູບໃຫ້? ສາວອນຈະຂໍອະນຸຍາດຕອບເປັນທີລະຂໍ້ເນາະ. ຂໍ້ທີໜຶ່ງກໍຄືວ່າໃຜພາທ່ຽວ? ຄືສາວອນມີຄົນພາທ່ຽວແທ້ ນັ້ນກໍຄືໂຊເຟີລົດທີ່ສາວອນເໝົາລົດຈາກໂຄລາດໄປຫົວຫີນນັ້ນເອງທຸກຄົນ. ເນື່ອງຈາກທີ່ສາວອນຢາກເໝົາລົດ ກໍເພາະວ່າຢາກເປັນສ່ວນຕົວ ແລ້ວກໍແບບວ່າຢາກໄປຖ່າຍຢູ່ໃສກໍຕາມໃຈເຮົາ ອີ່ຫຍັງແບບນີ້ນະທຸກຄົນ. ທີ່ສຳຄັນເນາະ ສາວອນດົນໆກໍຈະໄດ້ໄປທ່ຽວເມືອງໄທເທື່ອໜຶ່ງ ເກັບເງິນມາກໍຕັ້ງຫຼາຍເດືອນເນາະ. ສາວອນກໍຢາກແບບວ່າໄປທ່ຽວໃຫ້ແບບວ່າສົມໃຈ ໃຫ້ແບບຕາມໃຈໂຕເອງ ອີ່ຫຍັງແບບນີ້ນະທຸກຄົນ. ແລ້ວກໍເລີຍເດີນທາງໄປຄົນດຽວເນາະທຸກຄົນ. ບາງຄົນຄອມເມັນແບບວ່າ ເອີຍ ແຟນສາວອນຖ່າຍໃຫ້ບໍ່? ສາວອນມີແຟນບໍ່? ຕອບຕົງນີ້ເລີຍວ່າສາວອນຍັງບໍ່ມີແຟນ ໂສດ ໂປດຈີບ ຈີບໄດ້ເດີທຸກຄົນ ບໍ່ໄດ້ມີແຟນເນາະທຸກຄົນເນາະ. ແຕ່ຖ້າມີແຟນຖ່າຍຮູບໃຫ້ກະດີເນາະທຸກຄົນ ມີກະດີ ເພາະວ່າສາວອນກະໂສດມາ 5 ປີແລ້ວ. ການທີ່ສາວອນຈະມີແຟນມັນກະບໍ່ແມ່ນເລື່ອງແປກເນາະ ເພາະວ່າສາວອນໂສດເນາະ ບໍ່ມີແຟນ ບໍ່ມີຜົວ. ສອງເນາະ ໃຜຖ່າຍຮູບໃຫ້? ອັນນີ້ສາວອນຕ້ອງບອກກ່ອນເດີເນາະວ່າສາວອນມີຂາຕັ້ງກ້ອງນະຫຼາຍແຮງທຸກຄົນ. ແລ້ວສາວອນເປັນຄົນທີ່ຕິດຂາຕັ້ງກ້ອງເວລາຖ່າຍຮູບ ໂດຍສະເພາະຊຸດບິກິນີຫັ້ນນະທຸກຄົນ ສາວອນຖ່າຍເອງ 100% ເນາະ ໃຊ້ຂາຕັ້ງກ້ອງແລ້ວກະແບບໝຸນປັບເອົາເນາະ ແລ້ວກໍຖ່າຍໃກ້ໄດ້ ເພາະວ່າສາວອນກໍແບບວ່າບໍ່ກ້າໃຫ້ໃຜມາຖ່າຍໃຫ້ ເຮົາກໍອາຍເດ້ເນາະທຸກຄົນ. ແຕ່ກໍຈະມີບາງຊັອດທີ່ແບບວ່າລົບກວນຄົນທີ່ວ່າໄປທ່ຽວແລ້ວຢູ່ແຖວນັ້ນ ລົບກວນເພິ່ນຖືກ້ອງໃຫ້ປະມານ 1 ນາທີ 2 ນາທີ ອີ່ຫຍັງແບບນີ້ນະທຸກຄົນເນາະ. ບາງທີກໍສະຫຼັບກັນ ບາງທີເພິ່ນມາທ່ຽວຄົນດຽວ ສາວອນກໍຖ່າຍໃຫ້ເພິ່ນເນາະ ແລ້ວກໍສາວອນກໍລົບກວນເພິ່ນຖ່າຍໃຫ້ ອີ່ຫຍັງແບບນີ້ນະທຸກຄົນ. ກໍຈະເປັນປະມານນັ້ນ ຫຼືບາງຊັອດກໍໄດ້ລົບກວນພີ່ໂຊເຟີຖືກ້ອງໃຫ້ ຈັບກ້ອງໃຫ້ເນາະ. ແຕ່ວ່າກໍບໍ່ຫຼາຍເນາະທຸກຄົນ ເພາະວ່າເພິ່ນກໍຖືກ້ອງຈັບກ້ອງບໍ່ຖະໜັດປານໃດ ອີ່ຫຍັງແບບນີ້ນະ. ແຕ່ທຣິບນີ້ເນາະ ທີ່ສາວອນໄປຖ່າຍຢູ່ຫາດຊາຍນ້ອຍຫົວຫີນເນາະ ທີ່ທະເລເນາະ ສາວອນຖ່າຍເອງເນາະທຸກຄົນ. ແລ້ວກໍແບບໃນຫາດນັ້ນຄ່ອນຂ້າງຈະເປັນສ່ວນຕົວຫຼາຍ ແບບຄົນບໍ່ຫຼາຍທຸກຄົນ. ເຮົາກໍເລີຍແບບຖ່າຍຄລິບແບບສະດວກແຮງທຸກຄົນ ບໍ່ມີຄົນຫຼາຍຕອນຊ່ວງທີ່ສາວອນຖ່າຍຄລິບຫັ້ນນະ. ແລ້ວກໍອີກຫາດໜຶ່ງເປັນຫາດຫົວຫີນຫັ້ນແຫຼະທຸກຄົນ ທີ່ແບບສາວອນຖ່າຍຄລິບໄປແລ້ວໄປເຈີມ້າໂດຍບັງເອີນເນາະ ບໍ່ໄດ້ແບບຕັ້ງໃຈໄປຂີ່ມ້າເລີຍທຸກຄົນ. ໄປແລ້ວເຫັນມ້າຢູ່ຫັ້ນສົດໆເລີຍ ກໍເລີຍແບບບໍ່ລັງເລເລີຍ ຖ່າຍຄລິບແບບຂີ່ມ້າຊົມວິວເລີຍ ອີ່ຫຍັງແບບນີ້. ແລ້ວກໍມີຄົນມາຄອມເມັນຫຼາຍແຮງວ່າໃຜຖ່າຍຄລິບໃຫ້ ຄືຄົນດູແລມ້ານະທຸກຄົນ. ເພິ່ນບໍລິການລູກຄ້ານະດີ ບໍລິການດູແລນັກທ່ອງທ່ຽວດີແຮງທຸກຄົນ ແນະນຳ